ດ່ວນ ເຈັດຊີວິດຕິດຢູ່ທີ່ຖ້ຳ ທາງການລາວໄດ້ຍື່ນໜັງສືມາທີ່ກູ້ໄພຈາກປະເທດໄທ ເພື່ອໃຫ້ເລັ່ງມືເຂົ້າຊ່ວຍເຫຼືອເຈັດຄົນທີ່ຕິດຢູ່ໃນຖ້ຳນັ້ນເອງ. ເຊິ່ງຂ່າວໆນີ້ເນາະ ຫາກໍເກີດຂຶ້ນຫວ່າງບໍ່ດົນຢູ່ທີ່ປະເທດລາວ ໂດຍສະເພາະກໍແມ່ນຖ້າຈະນັບໄປແລ້ວ ນະປັດຈຸບັນນີ້ ກໍໄລ່ເປັນຢູ່ໃນຊ່ວງເວລາ 4 ເຖິງ 5 ວັນແລ້ວເນາະ ທີ່ວ່າຜູ້ປະສົບໄພ ໂດຍສະເພາະກໍແມ່ນທີ່ມີການໄປຕິດຢູ່ທີ່ຖ້ຳຢູ່ທີ່ເມືອງລ່ອງແຈ້ງນະ ແຂວງໄຊສົມບູນນັ້ນເອງ. ເຊິ່ງແຫຼ່ງຂ່າວກໍໄດ້ມີການບອກວ່າໄດ້ມີຈຳນວນຄົນທີ່ເຂົ້າໄປໃນຖ້ຳນັ້ນປະມານແປດຄົນ ແຕ່ວ່າໄດ້ລອດອອກມາ ຫຼືວ່າໄດ້ມີການຫາທາງອອກມານັ້ນໄດ້ພຽງແຕ່ຄົນດຽວ ແລະ ຍັງເຫຼືອອີກຕື່ມເຈັດຄົນທີ່ຕິດຢູ່ໃນຖ້ຳນັ້ນເອງ. ເຊິ່ງນະປັດຈຸບັນນີ້ ບໍ່ວ່າຈະເປັນທາງໜ່ວຍງານລາວແດ່ ແລ້ວກໍທາງຈາກທາງກູ້ໄພຈາກທາງປະເທດໄທ ກໍກຳລັງກຽມທີ່ຈະເຂົ້າມາຊ່ວຍເຫຼືອນັ້ນເອງທ່ານຜູ້ຊົມ. ແຕ່ວ່າກໍຈະມາອັບເດດເນາະ ບໍ່ວ່າຈະເປັນທາງແຫຼ່ງຂ່າວຈາກທາງຝັ່ງລາວແດ່ ແລ້ວກໍຈາກທາງຝັ່ງໄທແດ່ ໂດຍສະເພາະກໍແມ່ນໜ່ວຍງານຂອງບັນດາອາສາກູ້ໄພທີ່ປະເທດໄທ ເພິ່ນກຳລັງມີການກະກຽມນະຕອນນີ້ ທີ່ຈະເຂົ້າມາຊ່ວຍເຫຼືອເນາະ ເຊິ່ງວ່າເປັນໜຶ່ງໃນເຫດການທີ່ບໍ່ຄາດຄິດ ແລ້ວກໍເປັນໜຶ່ງເຫດການທີ່ວ່າເກີດຂຶ້ນ ມັນຄ້າຍໆກັບພາບເຫດການທີ່ວ່າເຄີຍເກີດຂຶ້ນຢູ່ທີ່ປະເທດໄທ ທີ່ວ່າຫຼາຍໆຄົນຄົງຈະໄດ້ຍິນຂ່າວກ່ຽວກັບທາງ 13 ທີມ ຫຼືວ່າ 13 ຄົນຂອງທີມໝູປ່າເນາະ ທີ່ໄດ້ມີການໄປຕິດຖ້ຳນະຕອນນັ້ນ ກໍຖືວ່າເປັນໜຶ່ງຂ່າວໆທີ່ໂດ່ງດັງໄປທົ່ວໂລກເລີຍເນາະ. ແຕ່ປັດຈຸບັນນີ້ກໍໄດ້ມີການມາເກີດຂຶ້ນເນາະ ໂດຍສະເພາະກໍແມ່ນຢູ່ທີ່ທາງປະເທດລາວ ເຊິ່ງວ່າໃນຂໍ້ມູນເນາະ ໃນບາງສ່ວນຂອງຂ່າວທາງປະເທດລາວນະ ກໍຈະເລົ່າໃຫ້ທຸກທ່ານໄດ້ຮັບຮູ້ວ່າມັນມີທີ່ໄປທີ່ມາແນວໃດນັ້ນເອງເນາະ. ເຊິ່ງວ່າຂໍ້ມູນຈາກຜູ້ທີ່ອອກຈາກຖ້ຳມາໄດ້ ກໍຄືຜູ້ທີແປດ ໄດ້ມີການເຜີຍນາທີລອຍນ້ຳໃນການອອກຈາກຖ້ຳມາ, ສ່ວນໝູ່ອີກຕື່ມເຈັດຄົນ ກໍຄືຍັງຄົງຕິດຢູ່ໃນຖ້ຳ ເຂົ້ານັບເຂົ້າມາປັດຈຸບັນກໍອາດຈະຢູ່ໃນຊ່ວງຄືນທີສີ່ ແລະ ທີຫ້າກັນແລ້ວເນາະທຸກໆຄົນ. ເຊິ່ງວ່າອີງຕາມການລາຍງານຂອງຄະນະຮັບຜິດຊອບເນາະ ຂັ້ນແຂວງຕໍ່ກັບສະຖານະການດັ່ງກ່າວ ໃຫ້ພວກເຮົາໄດ້ຮູ້ວ່າ ໃນຕອນສວຍຂອງວັນທີ 20 ເດືອນພຶດສະພາ 2026 ໄດ້ມີປະຊາຊົນທີ່ວ່າໄດ້ໄປນຳກັນທັງໝົດແປດຄົນ ໄດ້ມີການເດີນທາງອອກໄປທຳມາຫາກິນ ເພື່ອຊອກຫາຮ່ອນຄຳ ຫາສັດປ່າເພື່ອມາລ້ຽງຊີບຂອງຕົນ ແລະ ກໍຄອບຄົວຕາມປົກກະຕິເນາະ. ເຊິ່ງວ່າຈຸດເກີດເຫດແມ່ນໄກຈາກບ້ານປະມານ 1 ກິໂລແມັດນັ້ນເອງ. ຕໍ່ກັບເຫດການດັ່ງກ່າວເນາະ ແມ່ນເກີດຂຶ້ນພາຍຫຼັງທີ່ທັງແປດຄົນໄດ້ມີການລົງໄປໃນຖ້ຳ ເຊິ່ງມີຄວາມເລິກຢູ່ທີ່ປະມານ 100 ແມັດເນາະ. ປາກຖ້ຳແຄບ ມີລັກສະນະຖ້ຳເປັນຮູລົງເລິກ ເຂົ້າໄປໄດ້ຍາກ ແລະ ໃນທາງໃນເນາະ ເຊິ່ງວ່າມັນນ້ອຍເນາະ ແລ້ວກໍແຕ່ລະຊັ້ນຈະເປັນຖ້ຳມີຫ້ອງໂຖງ ເຊິ່ງຫ່າງກັນຊັ້ນລະປະມານ 10 ເຖິງ 20 ແມັດ ເປັນຫີນໜາມໜໍ່ນະ. ໃນຂະນະທີ່ວ່າລົງໄປນັ້ນ ຜູ້ທີແປດທີ່ລອດກັບຄືນມາອອກມາໄດ້ເນາະ ກໍໄດ້ມີການກ່າວວ່າ ລາວໄດ້ມີການລົງໄປຫາກະຮອດຊັ້ນທີສີ່ ຫ່າງຈາກປາກຖ້ຳປະມານ 40 ເຖິງ 50 ແມັດ ລາວເຫັນວ່າມີຝົນຕົກລົງມາແຮງ. ຈາກນັ້ນຈຶ່ງມີນ້ຳມວນມະຫາສານເນາະ ເພີ່ມໄຫຼເຂົ້າໄປຢ່າງຈຳນວນວ່ອງໄວເນາະ ເຂົ້າຖ້ຳໄປເລື້ອຍໆ ເລື້ອຍໆເນາະ. ລາວຈຶ່ງຕັດສິນໃຈເນາະ ເພື່ອລອຍນ້ຳປີນກັບຄືນອອກມາໄດ້. ສ່ວນໝູ່ທີ່ເຫຼືອກໍຄືທີ່ໄປນຳກັນແມ່ນຍັງຕິດຄ້າງໃນຖ້ຳຈຳນວນເຈັດຄົນເນາະ ເຊິ່ງວ່າບໍ່ຮູ້ວ່າຈຳນວນເຈັດຄົນນັ້ນໄປຮອດໃສ ຫຼືວ່າຮອດຊັ້ນໃດແລ້ວເນາະ. ຜູ້ກ່ຽວເຫັນສະພາບດັ່ງກ່າວ ຈຶ່ງໄດ້ມີການແຈ້ງຕໍ່ກັບອຳນາດການປົກຄອງ ເພື່ອຊອກຫາວິທີຊ່ວຍເຫຼືອໝູ່ອີກຕື່ມເຈັດຄົນທີ່ມີການຕິດຄ້າງຢູ່ໃນຖ້ຳດັ່ງກ່າວນັ້ນເອງເນາະ. ເຊິ່ງຮອດປັດຈຸບັນນີ້ເນາະ ຖືວ່າຕົກເຂົ້າເປັນມື້ທີສີ່ກັນແລ້ວເນາະ ຕາມທີ່ຂ່າວມີການລາຍງານນະຕອນນັ້ນເນາະ. ທາງແຂວງ ຄະນະພັກ ຫຼືວ່າທະຫານ ຕຳຫຼວດ ແພດ ໝໍ ປະຊາຊົນທຸກຄົນກໍໄດ້ມີການເອົາໃຈໃສ່ເຕັມທີ່ໃນການເຂົ້າໄປຊ່ວຍເຫຼືອ ບໍ່ວ່າຈະເປັນການດູດນ້ຳອອກກໍດີເນາະ ແລ້ວກໍຕອນນີ້ຍັງສາມາດເຂົ້າໄປໃນບາງຈຸດແລ້ວ ແຕ່ວ່າກໍຍັງບໍ່ທັນທີ່ຈະເຂົ້າໄປໃນເລິກຂະໜາດນັ້ນ ເຫຼືອໄປພົບເຫັນກັບຜູ້ທີ່ຕິດຢູ່ໃນຖ້ຳອີກຕື່ມເຈັດຄົນນັ້ນເອງເນາະ. ຈັ່ງໃດກໍແລ້ວແຕ່ນະ ກໍຖືວ່າກັບຂໍເປັນກຳລັງໃຈໃຫ້ກັບທາງເຈົ້າໜ້າທີ່ ແລ້ວກໍຂໍໃຫ້ທຸກຄົນໄດ້ອອກມາດ້ວຍຄວາມປອດໄພເນາະ. ສ່ວນອີກຕື່ມຟາກໜຶ່ງ ໂດຍສະເພາະກໍແມ່ນທາງກູ້ໄພຈາກໄທເນາະ ກໍຄືຈະເປັນຈາກສູນເນາະ ສູນຂໍ້ມູນຂ່າວສານວິທະຍຸເພື່ອນຕ່າງຖິ່ນນັ້ນເອງເນາະ ເຊິ່ງວ່າກໍເປັນເພຈ ເພິ່ນກໍໄດ້ມີການເຜີຍແຜ່ໃຫ້ພວກເຮົາໄດ້ຮູ້ວ່າເນາະ ກໍຄືວ່າ ໜຶ່ງ ໝາຍຄວາມວ່າໃນສະຖານະການໂດຍທີ່ຜ່ານມານັ້ນເນາະ ເພິ່ນກໍມີການອັບເດດວ່າ ການບໍລິຫານຈັດການນ້ຳ ໂດຍສະເພາະທາງການຂອງເມືອງລ່ອງແຈ້ງເນາະ ຮ່ວມກັບໜ່ວຍງານທ້ອງຖິ່ນນີ້ແມ່ນກຳລັງເລັ່ງຕິດຕັ້ງເຄື່ອງສູບນ້ຳເພື່ອລະບາຍນ້ຳອອກຈາກຖ້ຳຢ່າງຕໍ່ເນື່ອງເນາະ. ແຕ່ວ່າອຸປະສັກສຳຄັນກໍຄືມັນຍັງມີຝົນຕົກລົງມານັ້ນເອງເນາະ ເຮັດໃຫ້ນ້ຳກໍອາດຈະລົດລົງຊ້າແດ່ເນາະ. ການປະສານງານຂໍກຳລັງເສີມ ເຊິ່ງວ່າເນື່ອງຈາກວ່າຂໍ້ຈຳກັດດ້ານອຸປະກອນຕ່າງໆເນາະ ກ່ຽວກັບ ເຄື່ອງດຳນ້ຳໃນຖ້ຳ ແລ້ວກໍການປະເມີນຄວາມສ່ຽງທີ່ຈະເປັນອັນຕະລາຍເນາະ, ເຊິ່ງວ່າທາງ ສປປ ລາວ ຈຶ່ງໄດ້ມີການປະສານຂໍຄວາມຊ່ວຍເຫຼືອມາທີ່ກູ້ໄພຈາກທາງປະເທດໄທເນາະ ທີ່ມີຄວາມຊ່ຽວຊານນັ້ນເອງເນາະ, ເຊິ່ງວ່າທີມກູ້ໄພຂອງໄທປັດຈຸບັນນີ້ທີ່ໄດ້ມີການກະກຽມຕຽມພ້ອມນັ້ນ ກໍຖືວ່າປັດຈຸບັນກໍຈະມີທັງກູ້ໄພເມດຕາທຳກາລະສິນເນາະ, ທີມປະຕິບັດການໃຕ້ນ້ຳຖ້ຳເນາະ, ແລ້ວກໍຈະມີສະມາຄົມສາຍທານສະພານບຸນ ແລ້ວກະ ເຊິ່ງໃນຂະນະນີ້ເນາະ ທາງທີມໄທໄດ້ມີການຈັດຕຽມອຸປະກອນເປັນທີ່ຮຽບຮ້ອຍກັນແລ້ວເນາະ, ເຊິ່ງວ່ານັກດຳນ້ຳກູ້ໄພ, ອຸປະກອນລະບົບອາກາດ ແລະກະເຄື່ອງມືຄົ້ນຫາໃນທີ່ມືດ ພ້ອມກັບອອກເດີນທາງທັນທີ ເມື່ອຂັ້ນຕອນການດຳເນີນເອກະສານ ການຂ້າມແດນຕ່າງໆ ໃນປະສານງານໃຫ້ມີຄວາມສຳເລັດນັ້ນເອງ, ເຊິ່ງວ່າທາງປະເທດໄທເພິ່ນກໍກຽມພ້ອມເຕັມທີ່ເນາະ. ຫາກວ່າມີຄວາມຄືບໜ້າ ດຽວທາງເພິ່ນກໍຈະມາອັບເດດລົງທີ່ເພຈ ໜຶ່ງກຸດເອງກໍຈະມາໃຫ້ທຸກທ່ານນັ້ນໄດ້ຮັບຮູ້ ແລ້ວກໍໄດ້ຮັບຟັງກັນຢ່າງແນ່ນອນເນາະ. ເຊິ່ງຈັ່ງໃດກໍແລ້ວແຕ່ ແລ້ວພວກເຮົາກໍເອົາໃຈເຕັມທີ່ເນາະ, ເອົາໃຈຊ່ວຍ ບໍ່ວ່າຈະເປັນທາງເຈົ້າໜ້າທີ່ ຫຼືວ່າທາງກູ້ໄພຢູ່ທີ່ປະເທດໄທກໍດີເນາະ, ເນື່ອງຈາກປະເທດໄທ ປະເທດລາວ ຄືຮູ້ກັນດີເນາະ ເປັນບ້ານພີ່ເມືອງນ້ອງ. ຫາກວ່າມີເຫດການສະຖານະການແບບນີ້ເກີດຂຶ້ນແນ່ນອນເນາະ, ປະເທດໄທເພິ່ນໃຫ້ການເຂົ້າມາຊ່ວຍເຫຼືອ ເຂົ້າມາໃຫ້ການຮ່ວມມືເນາະ, ບໍ່ວ່າຈະເປັນອຸທົກກະໄພອີ່ຫຍັງຕ່າງໆ ຄືເຮົາມັກຈະເຫັນເນາະ ເວລາທີ່ເກີດຂຶ້ນຢູ່ທີ່ປະເທດລາວເນາະ, ປະເທດດຽວທີ່ວ່າຈະໃຫ້ການຮ່ວມມື ຫຼືວ່າພ້ອມທີ່ຈະເຂົ້າມາຊ່ວຍເຫຼືອໄດ້ທຸກເມື່ອ ກໍຄືປະເທດໄທນັ້ນເອງນະທຸກໆຄົນເນາະ. ພຽງແຕ່ວ່າທຸກສິ່ງທຸກຢ່າງເນາະ ການທີ່ຈະເຂົ້າມາຊ່ວຍເຫຼືອ ຫຼືການຈະເຂົ້າມາໃນປະເທດລາວເຮົາເນາະ, ສະນັ້ນແລ້ວບາງສິ່ງບາງຢ່າງກໍອາດຈະເວົ້າເລື່ອງຂັ້ນຕອນເນາະ, ການປະສານງານແດ່ ເອກະສານຕ່າງໆແດ່ ຈັ່ງຊີ້ກໍອາດຈະໃຊ້ເວລາໃນໄລຍະໜຶ່ງເນາະ, ແຕ່ທີ່ແນ່ໆແລ້ວແມ່ນຈະເຂົ້າມາຊ່ວຍເຫຼືອປະເທດລາວຢ່າງແນ່ນອນເນາະ. ເຊິ່ງວ່າກູ້ໄພປະເທດໄທເນາະ, ເຊິ່ງກຸດເອງເນຍ ເວົ້າຊື່ເນາະ ກຸດເອງກໍແມ່ນ ເພາະວ່າເຄີຍປະສົບພົບພໍ້ກັບຕົວເອງມາແລ້ວເນາະ, ຕອນທີ່ເຄີຍມີໂອກາດໄປທີ່ປະເທດໄທເນາະ, ເວົ້າແລ້ວວ່າເປັນໜຶ່ງໃນທີມງານກູ້ໄພທີ່ມີຄວາມເປັນມືອາຊີບສູງ ແລ້ວກໍມີເຄື່ອງໄມ້ເຄື່ອງມືອຸປະກອນຕ່າງໆນີ້ຄົບຊຸດຢ່າງແນ່ນອນເນາະທຸກຄົນ, ໂດຍສະເພາະກໍແມ່ນເວົ້າເລື່ອງການດຳນ້ຳອີ່ຫຍັງຕ່າງໆ, ເຊິ່ງວ່າເພິ່ນກໍຈະມີທີມທີ່ຊຳນານ ແລ້ວກໍຊ່ຽວຊານສະເພາະດ້ານທີ່ມີການຝຶກມາເປັນຢ່າງດີເນາະ, ໄດ້ມີການກຽມຄວາມພ້ອມ ມີການຝຶກອົບຮົມກ່ຽວກັບເລື່ອງການດຳນ້ຳອີ່ຫຍັງຕ່າງໆ ຈັ່ງຊີ້. ສະນັ້ນແລ້ວ ກຸດຄິດວ່ານີ້ກໍໜ້າຈະເປັນໜຶ່ງໃນຄວາມຫວັງເນາະ ທີ່ຈະເຮັດໃຫ້ບັນດາຍາດຕິພີ່ນ້ອງເນາະ ຫຼືວ່າຈະເປັນພໍ່ແມ່ປະຊາຊົນ ຫຼືວ່າຜູ້ທີ່ມີລູກມີຫຼານ ຫຼືອາດຈະເປັນຍາດຕິພີ່ນ້ອງທີ່ວ່າໄດ້ມີການໄປຕິດຢູ່ໃນຖ້ຳນັ້ນເຈັດຄົນ ກໍມີຄວາມຫວັງຂຶ້ນມາເນາະ, ກຸດເຊື່ອວ່າຈັ່ງຊັ້ນ. ເຊິ່ງວ່າມັນກໍເປັນສະຖານະການທີ່ບອກເລີຍວ່າຕອນນີ້ນະ ບໍ່ວ່າໃຜກໍບໍ່ຢາກໃຫ້ມັນເກີດຂຶ້ນ, ແຕ່ວ່າມັນເກີດຂຶ້ນແລ້ວ ສິ່ງທີ່ດີທີ່ສຸດກໍຄືເວົ້າເລື່ອງຄວາມສາມັກຄີ ແລ້ວກໍຮ່ວມແຮງຮ່ວມໃຈກັນ ຊ່ວຍກັນຄົນລະໄມ້ຄົນລະມືນັ້ນເອງເນາະ, ບໍ່ວ່າຈະເປັນທາງຝັ່ງລາວ ແລ້ວກໍຝັ່ງໄທກັນເອງເນາະ. ສະນັ້ນຄົນລາວເຮົາເອງກໍຕ້ອງໃຫ້ກຳລັງໃຈທາງທີມງານກູ້ໄພຈາກປະເທດໄທເດີເນາະ, ເພາະວ່າເພິ່ນເອງກໍໄດ້ເຂົ້າມາຊ່ວຍເຫຼືອເນາະ, ພ້ອມທີ່ຈະເຂົ້າມາຊ່ວຍເຫຼືອ ຂໍແຕ່ວ່າທາງພວກເຮົານີ້ໃຫ້ການອຳນວຍຄວາມສະດວກເພິ່ນເນາະ ໃນທຸກສິ່ງທຸກດ້ານທີ່ຈະສາມາດທີ່ຈະໃຫ້ເພິ່ນເຂົ້າມາຊ່ວຍພວກເຮົາໄດ້, ເພາະວ່າເບິ່ງຕາມສະຖານະການ ຫຼືວ່າຂ່າວທີ່ວ່າມີລາຍງານມາແລ້ວວ່າ ຖ້ຳມັນກໍຄ່ອນຂ້າງເປັນຖ້ຳທີ່ຢູ່ເລິກ ແລ້ວກໍປາກຖ້ຳມັນກໍນ້ອຍເນາະ, ມີຄວາມສ່ຽງອັນຕະລາຍສູງ. ຫາກວ່າບໍ່ແມ່ນຜູ້ທີ່ມີຄວາມຊຳນິຊຳນານສະເພາະດ້ານ ຫຼືວ່າສະເພາະການນີ້ມາ ກໍຄົງຈະເປັນໄປໄດ້ຍາກໃນການທີ່ຈະເຂົ້າໄປຊ່ວຍເຫຼືອຕ່າງໆເນາະ. ອີກຢ່າງໜຶ່ງກໍເວລາມັນກໍເລີ່ມຜ່ານໄປ ຜ່ານໄປແຕ່ລະມື້ແຕ່ລະມື້ເນາະ, ຜູ້ທີ່ຢູ່ໃນຖ້ຳແນ່ນອນແລ້ວເນາະ, ກໍຕອນນີ້ກໍພາວະນາໄວ້ພຽງຢ່າງດຽວວ່າ ຂໍໃຫ້ທຸກຄົນນັ້ນຢູ່ລອດປອດໄພເນາະ, ໃຫ້ຢູ່ອົດທົນໃຫ້ກັບຜູ້ທີ່ຈະເຂົ້າໄປຊ່ວຍເຫຼືອ ໂດຍສະເພາະກໍແມ່ນທາງກູ້ໄພເອງ ຫຼືວ່າໜ່ວຍງານຕ່າງໆເອງ ໃຫ້ຢູ່ຫັ້ນລໍຖ້າເນາະ ເພື່ອໃຫ້ເພິ່ນເຂົ້າໄປຊ່ວຍເຫຼືອ ແລ້ວກໍໃຫ້ຕະຫຼອດປອດໄພກັບອອກມາ ເພື່ອຫາພີ່ຫານ້ອງ ຫາຍາດຕິພີ່ນ້ອງກັນແລ້ວກັນເນາະ. ອັນນີ້ກໍເປັນຂ່າວໆທີ່ເກີດຂຶ້ນເນາະທຸກຄົນເນາະ, ສະນັ້ນເຮົາມາໃຫ້ກຳລັງໃຈກັນທັງຝັ່ງລາວ ແລ້ວກໍຝັ່ງໄທດ້ວຍກັນນັ້ນເອງເນາະ. ອັນນີ້ກໍຖືວ່າກຸດເອງກໍມາລາຍງານຂ່າວ ໄດ້ຍິນຂ່າວນີ້ກໍຮູ້ສຶກວ່າກໍບໍ່ດີໃຈ, ແຕ່ວ່າດີໃຈຢ່າງໜຶ່ງກໍຄືວ່າຈະມີທາງກູ້ໄພປະເທດໄທເຂົ້າມາຊ່ວຍເຫຼືອນັ້ນເອງ ອີກຕື່ມໜຶ່ງກຳລັງ, ກຸດຄິດວ່າໜ້າຈະດີແນ່ນອນເນາະ. ໂອເຄ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້. ຂໍຂອບໃຈທຸກຄົນທີ່ແວະເຂົ້າມາຕິດຕາມຮັບຊົມທີ່ຊ່ອງບາບູໂລຮົງກູດເນາະ, ແລ້ວກໍໃຜທີ່ມີຄວາມຄິດເຫັນກັນແບບໃດກໍຝາກຄອມເມັນກັນເຂົ້າມາໄດ້ນັ້ນເອງເນາະ. ສຳລັບມື້ນີ້ຂໍລາໄປກ່ອນເນາະ. ສະບາຍດີ, ສະຫວັດດີຄັບ.